ສະບາຍດີ FC ບ່າວຕະທຸກທ່ານນະຄັບ. ມື້ນີ້ກະຊິມີນ້ອງມາຫາໃຫ້ໄປເຮັດຊ່ອຍເຮັດຫໍເຜິ້ງ. ຫໍເຜິ້ງຄືຫຍັງ? ຫຍັງຄືຫໍເຜິ້ງ? ບ່າວຕະກະຍັງບໍ່ທັນໄດ້ຮູ້ຊັດເຈນວ່າ ຫໍເຜິ້ງນີ້ຄືການເຮັດກອງບຸນ ຫຼືວ່າການເຮັດບຸນໃຫ້ຄົນຕາຍ ຫຼືວ່າເຮັດເພື່ອໄປຖວາຍສິ່ງໃດສິ່ງໜຶ່ງ. ດຽວບ່າວຕະກະຊິໄປຖ່າຍຢູ່ຫັ້ນ ໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມນຳກັນ. ຫໍເຜິ້ງມັນເປັນຈັ່ງໃດ? ເຂົາເຮັດເພື່ອກຸສົນຫຍັງກະຍັງບໍ່ຮູ້ເນາະ. ດຽວບ່າວຕະຊິໄປສອບຖາມ ແລ້ວກະຖ່າຍໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມກັນເນາະ ວ່າຫໍເຜິ້ງໜ້າຕາເປັນຈັ່ງໃດ. ໄປພີ່ນ້ອງ ດຽວບ່າວຕະຊິພາໄປເບິ່ງ. ມາເບິ່ງຫໍເຜິ້ງ ຄືການເຮັດເຜິ້ງເນາະ. ໂອ້ ອັນນີ້ນະຄື ອັນນີ້ຄືຫຍັງເອົາມາເຮັດອັນນີ້ນະ? ຫໍເຜິ້ງ. ຫໍເຜິ້ງ. ອັນນີ້ມັນຄື ອັນນີ້ເດ້ຊະ? ໝາກເຜິ້ງ ໝາກໂພດສະເລ ໝາກໄຜ່. ໂອ້ ຈຸ່ມດອກເຜິ້ງ. ຈຸ່ມໃສ່ເຜິ້ງ ແລ້ວກໍມາຈຸ່ມໃສ່ນີ້ບໍ່? ເອີ ແລ້ວກໍເປັນນັ້ນນະ. ເອີ ໄດ້ຍິນສຽງປ້າມັນໄປ ເຜື່ອຂ້ອຍອັນນັ້ນ. ເອົາມາເບິ່ງ ເບິ່ງຕົວນີ້. ຄືນີ້ນະ ໂອ້ ເອົາໄປທອດຊະ. ເອີ ໄດ້ຍິນແຕ່ຈຸ່ມຖາມວ່າສຸເຫຼວລະວະ ເຫຼວລະໃດລະ. ໂອ້ ຈຸ່ມແລ້ວກໍຫຼຸດອອກໂລດນະ. ເອີ ຈຸ່ມກໍຫຼຸດ ເຊິ່ງເຢັນແລ້ວ. ເອີ ອັນນີ້ເປັນໝາກແຕງ ໝາກຫຸ່ງເນາະ. ໝາກຫຸ່ງ ໝາກຖົ່ວເລນ. ພີ່ນ້ອງເດີ ໜ້າຕາມັນອອກມາແລ້ວຊິເປັນຈັ່ງຊີ້. ຄົນມາຫຼາຍກະ ສ່ວນຫຼາຍກະມີແຕ່ຜູ້ຊ່ອຍເປັນກຳລັງໃຈເນາະ ຜູ້ຈຸ່ມໜ້ອຍ. ເອີ ແນວນີ້ຫໍເຜິ້ງ. ໄປ ດຽວໄປເບິ່ງຂັ້ນຕອນຕໍ່ໄປກັນພີ່ນ້ອງ ວ່າເພິ່ນຊິເຮັດຈັ່ງໃດໄດ້ຈັ່ງຊີ້ແລ້ວ ມັນຊິເປັນຈັ່ງໃດ. ພີ່ນ້ອງມາເບິ່ງຂັ້ນຕອນຕໍ່ໄປການເຮັດຫໍເຜິ້ງເນາະ. ໂອ້ ອັນນີ້ເນາະຄືຫໍເຜິ້ງນະເນາະ. ໄມ້ເຂົາເອີ້ນຫໍເຜິ້ງ. ເອີ ໄມ້ເຂົາເອີ້ນຫໍເຜິ້ງ. ອັນນີ້ກຳລັງຊິຂຶ້ນເປັນຮູບຮ່າງເດີພີ່ນ້ອງເດີ ມັນບໍ່ທັນໄດ້ຂຶ້ນເປັນຫໍເຜິ້ງ. ອີກບໍ່ກີ່ຊົ່ວໂມງ ກີ່ນາທີກະອາດຈະເຫັນເປັນຮູບຮ່າງ. ຖ້າເບິ່ງ ຖ້າຮັບຊົມຂັ້ນຕອນຕໍ່ໄປວ່າມັນຊິຂຶ້ນມາເປັນຈັ່ງໃດ. ສຽງກໍບໍ່ຄ່ອຍດີປານໃດ ສຽງກຳມະການກໍໄດ້ ສຽງບໍ່ດີລະ. ສຽງບໍ່ດີ ເມຍຄັນຄໍລະ. ອັນນີ້ນະ ເຮັດເພິ່ນນີ້ຈັກເຕາະບໍ່ລຸງ? ນີ້ ຂໍເຫຼັກຕະປູ. ໂອ້ ອັນນີ້ຕະປູ ເຫຼົາເຫຼັກຕະປູເນາະ. ປູສຽບເຜິ້ງ. ໂອ້ ເຫຼັກຕະປູສຽບເຜິ້ງ. ອ່ະ ບ່າວຕະກໍຊິເຫຼົາຊ່ອຍເພິ່ນແລ້ວພີ່ນ້ອງເອີຍ ບາດນີ້. ຕອນນີ້ກໍໜ້າຕາຂຶ້ນມາເປັນຫໍແລ້ວ. ໂອ້ຍ ມັນແລ້ວຮ້ອຍ ມາເບິ່ງນາຍຊ່າງ ມອບໃຫ້ຊ່າງຜູ້ດຽວເລີຍນະບາດນີ້. ເອີ ນີ້ໄດ໋ ເພິ່ນເປັນຜູ້ນຳພາໄດ໋ ຜູ້ນຳພາພາເຮັດແລ້ວນີ້. ບັດນີ້ກໍມີແຕ່ທ່ານຜູ້ຊົມແລ້ວບັດນີ້ ເອົາເປັນແອວເປັນຮູບເປັນຮ່າງເດ້. ສອງຂ້າງ ຍັງລະງາມ ຍັງລະງາມ. ຊົງໄປໃຫ້ເຂົາ ປະດັບປະດາພຸ້ນແຫຼະ ຈັ່ງງາມ. ຕິດດອກເຜິ້ງແລ້ວກໍ ກຳລັງຫາແມ່ຈັບ. ເຮັດຮັງເຜິ້ງເນາະ. ເອີ ມີແມ່ເຜິ້ງພ້ອມ. ນີ້ແມ່ເຜິ້ງກໍຄືເຂົ້າເປືອກ. ເວົ້າແຕ່ວ່າພວກນັ້ນເຂົາຈະໄດ້ຄຳເວົ້າກັບນີ້ໄດ້ ເອົາທີ່ບ້ານນອກຫາໜ້ານະ. ເວົ້າໄດ້ໄໝລາວ ເວົ້າໄດ້ໄໝລາວເອງ. ບໍ່ ເປັນເຜິ້ງເວົ້າດັງ ເງິນເຜິ້ງຕອດ. ເວົ້າຫຼາຍເງິນເຜິ້ງຕອດ. ມາສູ່ຂັ້ນຕອນການຕິດດອກເຜິ້ງບາດນີ້. ຊິເດີແມ່ ມຶງນະມາເນັບ ມາເນັບເດີແມ່ ມາເນັບ ຊ່າງ ຊ່າງ ແຈກມື້ນີ້ສອງ. ຕອນນີ້ກໍຕິດເຜິ້ງເປັນອັນຮຽບຮ້ອຍ ໃຊ້ເງິນລະ. ວົງເນາະໄດ້ບາດນີ້. ເອົາຍົກ ນີ້ ຢູ່ວົງເນາະ. ຫຼັງຈາກເສັດ ຫຼັງຈາກແລ້ວພິທີເຮັດວຽກເຮັດງານແລ້ວ ກໍມາຕັ້ງຊຸມກັນໃນບາດນີ້. ເຢັນເຫຼົ້າເຢັນເບຍ ເຢັນເຫຼົ້າເຢັນເບຍ ຍົກຈອກແລ້ວບາດນີ້. ຮະ ໄປຊິ ຍົກຈອກ ຍົກຈອກ. ຍັງທັນໝົດຢູ່ ຍັງ. ໂອ້ ນີ້ ມາອີກແລ້ວປອງໜຶ່ງ. ມີທັງຂຽວ ມີທັງເຫຼືອງເນາະ. ມີທັງຂຽວ ມີທັງເຫຼືອງ ມີຫວຽດແດ່ ມີໄທແດ່.